ສະບາຍດີເນາະທຸກຄົນ. ມື້ນີ້ກໍເປັນອີກມື້ໜຶ່ງທີ່ວ່າເປັນມື້ດີ ແລ້ວກໍເປັນມື້ທີ່ຕື່ນເຕັ້ນສຸດໆ ເພາະວ່າເຮົາມາຖ້າເກີດລູກມື້ນີ້ນະ ລໍຖ້າປາດເຂົ້າຫ້ອງປາດຢູ່. ດຽວອີກບໍ່ດົນ ອີກບໍ່ດົນກໍຊິໄດ້ເຈີໜ້າເພິ່ນແຫຼະ ທ້າວໄລອອນນີ້ ຈັກໜ້ອຍກໍໄດ້ເຫັນໜ້າແລ້ວນີ້. ໝໍນັດປະມານ 5 ໂມງແລງເນາະ. ມື້ນີ້ພໍດີກົງກັບມື້ວັນທີ 30 ເດືອນ 9 ພໍດີທ້າຍເດືອນພໍດີເລີຍ. ດຽວຈັກໜ້ອຍກໍໄດ້ເຫັນໜ້າເພິ່ນອອກມາແລ້ວ. ພ້ອມແລ້ວບັດນີ້. ດຽວຖ້າເບິ່ງນຳກັນ ໜ້າຕາອອກມາຊິເປັນຈັ່ງໃດ. ຕອນນີ້ເຂົ້າຫ້ອງປາດແລ້ວເນາະ ກຳລັງຖ້າຢູ່. ນີ້ພໍ່ຕູ້ແມ່ຕູ້ເພິ່ນມາຖ້າ ມາຖ້າເອົາຫຼານ ເອົາເຄື່ອງເອົາຫຍັງມາຕຽມໄວ້ແລ້ວນີ້. ດຽວຈັກໜ້ອຍ ຈັກໜ້ອຍອອກຫ້ອງປາດມາ ຖ້າລຸ້ນເບິ່ງ. ມາລະ ໄປກ່ອນນະ. ໄປກ່ອນນະ ຊິບອກກໍໜ້າຈະມັນສຸກເລີຍ. ເອີ ເບິ່ງແທ້ລະເນາະ. ແດງເປັນນ້ຳ ຫຼັກອ່ອງນະ ຂີ້ໂຄຕູກລຸ້ງກະລຸ້ງສ່ຳລະບໍ່ນີ້ນະ. ອຸ້ຍ ສຸດຍອດລະ. ໄປໆໆໆ ໄປ ມັນຢາກໄດ້. ໃຫ້ເດີ ໃຫ້ເດີ ເວີນຕາ. ມື້ນີ້ກໍເປັນມື້ທີສອງເນາະ ຂອງການຢູ່ໂຮງໝໍ ເພາະວ່າໝໍເພິ່ນໃຫ້ນອນຢູ່ນີ້ປະມານສາມຄືນ. ອີກສອງຄືນພຸ້ນແຫຼະ ຈັ່ງຊິໄດ້ກັບບ້ານ. ອັນນີ້ກໍເພິ່ນພາໄປອາບນ້ຳມາ ໝໍຫາກໍພາໄປອາບນ້ຳມາ. ມີແຕ່ນອນຢ່າງດຽວ ນົມກໍບໍ່ລຸກມາກິນ. ໄປກ່ອນ ໄປກ່ອນເດ້ ເບິ່ງດູ ກ່ອນສົມດູ. ລຸກໄໝ ລຸກມາມ້ຳໄໝ ລຸກມາມ້ຳໄໝ. ເບິ່ງ ເບິ່ງດູ ເບິ່ງດູ. ນອນເບິດມື້ມື້ນີ້ນະ ປຸກລຸກກິນນົມກໍບໍ່ລຸກຈັກເທື່ອນີ້ ຄວນຈັ່ງໃດກໍບໍ່ລຸກ. ນີ້ ບີບປາກນີ້ ບີບປາກກໍຍັງບໍ່ລຸກນີ້. ຢ້ານມື້ແລງນີ້ ຢ້ານບໍ່ໄດ້ນອນລະມື້ແລງນີ້. ຢ້ານໄດ້ທ່ຽວເບິ່ງເພິ່ນເບິດຄືນແລ້ວນີ້. ສາຍແຈ້ງເລີຍເພິ່ນນະ ກາງເວັນນອນ ກາງຄືນຕື່ນ. ເອີ ສົບເພິ່ນນະ. ເອີ ໜ້າເພິ່ນ. ທັງດູດທັງຫຼັບ ໝາເອີຍ. ເພິ່ນຫິວເດ້ ມື້ເວັນເບິດມື້ເພິ່ນບໍ່ກິນ. ກິນເຜື່ອ ກິນເຜື່ອມື້ເວັນ ມື້ເວັນລະຄານອນ ເພິ່ນນະ ມື້ເວັນນະ. ຕອນເດິກລະຕື່ນມາເດີ້. ນີ້ ຊິເອົາຈັ່ງໃດນີ້? ຕອນນີ້ມັນເດິກແລ້ວນີ້ ຈົນ 3 ໂມງລະ ຍັງບໍ່ຍອມນອນ. ຊິເຮັດຈັ່ງໃດວ່າມາ? ຫື? ວ່າ ຊິເຮັດຈັ່ງໃດ? ຫື? ບັດເອົາໄປອຸ້ມພັດນອນ ມາໃສ່ບ່ອນພັດບໍ່ຫຼັບ. ວ່າມາເບິ່ງດູ ຊິເຮັດຈັ່ງໃດ? ສົດຊື່ໆ. ຫາວນອນກໍຫາວເດ້ ເຮົາບໍ່ຫຼັບ. ດິນຢູ່ ເຮັດດຶບດັບດຶບດັບຢູ່. ຢາກນອນຫາບໍ່ຫຼັບຕາ. ເຈົ້າຈັ່ງໃດ ບໍ່ນອນບໍ? ບໍ່ນອນແລ້ວຊິເອົາຂຶ້ນມາໄດ້ນີ້. ເອົາຂຶ້ນມາບໍ? ຫຶ? ມາ ມາເບິ່ງດູ ນີ້ ແນວນີ້ແຫຼະ. ບັດເອົາມາອຸ້ມນອນນີ້ຫຼັບ ອໍແອນະ. ບັດເອົາໄປບ່ອນນອນຫັ້ນ ບໍ່ຍອມນອນ. ໂອ້ ທ້າວອັນນີ້ລະເປັນຊີ້ເນາະ. ປຸກກໍບໍ່ຕື່ນນີ້ນະ. ມື້ນີ້ກໍເປັນມື້ທີສາມແລ້ວເນາະ ທີ່ທ້າວໄລອອນເພິ່ນນອນໂຮງໝໍ. ຕອນເວັນນີ້ມີແຕ່ນອນ ໂມງເພິ່ນລຸກພຸ້ນແຫຼະ ທ່ຽງຄືນພຸ້ນລະ ຈົນແຈ້ງປານນັ້ນນະ ບໍ່ຍອມນອນນະ. ກິນນົມບະ ກິນນົມບະ ຢາກຕິດສົບ. ເປັນເວນນີ້ແຫຼະ ມື້ແລງນີ້ ນອນເບິດມື້ຊີ້ນະ. ແມ່ກໍລຸກກິນເຂົ້າໄດ້ແລ້ວ ມື້ທີສາມ. ເອີ້ນອາຫານເປັນຫຍັງແດ່? ຂົ້ວ ຂົ້ວຊີ້ນໝູ ຜັກແກງ. ມື້ນີ້ມື້ສຸດທ້າຍ ກຽມຕົວກັບບ້ານແລ້ວ. ເປັນຕຸກກະຕາ. ເດັງບໍ່ໄດ້ເລີຍ ຖືກລັອກໄວ້. ບັດນີ້ນະ ຢູ່ດີຄືຫຍັງ? ນັ້ນນະ. ກໍບໍ່ໄຫ້ເດ້ລະເນາະ. ບໍ່ໄຫ້ ຄັນຮ້ອງແລ້ວ ເຮັດແລ້ວກໍບໍ່ໄຫ້. ຍັງບໍ່ລືມຊື່ໆ ຢ້ານແທ້. ເປັນຈັ່ງໃດບັດນີ້? ອຸ້ຍ ກຽມເຄື່ອງກັບລະ. ອຸ້ຍ ກອດຫຍັງວະ? ກອດອີ່ຫຍັງກັນເດ? ຮະ? ຄືແມ່ນບໍ່ເຜື່ອນີ້ເດ ບໍ່ເຜື່ອຕອນກາງຄືນນີ້ເດ. ນີ້ ຕື່ນແລ້ວບັດນີ້ ຮະ? ແຂນດີ້ນໄດ້ລະ. ຮູ້ສຶກລະ ຮູ້ສຶກລະວ່າບໍ່ມີຄົນອຸ້ມ ແລ້ວກະບໍ່ມີໃຜຫໍ່ອີກ ແມ່ນບໍ່? ນັ້ນ ເປີດອອກແລ້ວມັນຕື່ນໂລດ. ມັນເປັນຈັ່ງໃດ? ຮະ? ເປັນຈັ່ງໃດ? ຫຼຸດມືອັນນັ້ນ ເລັບມືບັກຍາວໆ. ບັດນີ້ ຫຼັບອີກ ຄົນຫານອນອີກບັດນີ້. ເດ້ ບໍ່ເຫັນຊິຮ້ອງບັດຫໍ່ແລ້ວນະ. ມາເອົາໝວກມາໃສ່ໃນຂີ່ລົດ ແອເຢັນ. ມື້ນີ້ກໍເປັນມື້ສຸດທ້າຍທີ່ຢູ່ໂຮງໝໍ ໝໍອະນຸຍາດໃຫ້ກັບບ້ານລະ. ໄດ້ພາໄລອອນກັບບ້ານກັນມື້ນີ້ນະ. ນອນຢູ່ນີ້ ບໍ່ໄດ້ກັບມາບ້ານແລ້ວນະ. ໄປ ເອົາກັບບ້ານ. ໄປໄລອອນເດີ ໃຫ້ໂຊກດີເດີ. ຂອບໃຈຫຼາຍເດີ. ໃຈຫຼາຍ. ກັບບ້ານບໍ່ບັດນີ້? ກັບບ້ານແລ້ວ. ອັນນີ້ປາສາວແທນນະ. ມາ ຕອນນີ້ກະກຳລັງພາໄລອອນກັບບ້ານເນາະ. ນີ້ ຍັງນອນຢູ່. ດຽວກໍໄດ້ເມືອຫາຕູ້ແລ້ວເນາະ. ເມືອພຸ້ນນີ້ຖືເຂົາຄັນເປັນງ່າຍແລ້ວນີ້ນະ. ມີແຕ່ນອນມື້ເວັນນະ. ກາງຄືນມາລະຕາແຈ້ງປານຫຍັງ. ສຳລັບຄລິບນີ້ກະເປັນຄລິບພິເສດ ເອົາໄວ້ໃຫ້ເພິ່ນເບິ່ງຕອນເພິ່ນໃຫຍ່ພຸ້ນແຫຼະ. ດຽວເພິ່ນໃຫຍ່ມາ ເພິ່ນຊິມາເຫັນຕອນເພິ່ນເກີດໃໝ່ນີ້ ທ້າວໄລອອນ. ບາຍບາຍເດີໄລອອນ ບາຍບາຍເດີ.